ດີຊາວໂລກເນາະ ມື້ນີ້ມາພົບກັບບ່າວຫີນອີກແລ້ວເນາະ. ຄືມື້ນີ້ບ່າວຫີນກໍມາສວນອີກແລ້ວ ດົນແລ້ວບໍ່ໄດ້ມາສວນເນາະ. ຄືເບິ່ງບັນຍາກາດໃນມື້ນີ້ ນີ້ ໂອ້ ສວນໝາກນາວເນາະ ແຕ່ວ່າມື້ນີ້ບ່າວຫີນມາຕັດໝາກກ້ວຍເນາະ. ຍິນຂ່າວວ່າໝາກກ້ວຍເປັນຕັດແລ້ວວ່າຊັ້ນເດ ໄດ້ມາຕັດໝາກກ້ວຍອີກເນາະ ແລ້ວກະມາເກັບໝາກກ້ຽງໜ້ອຍໜຶ່ງ ເມືອໄປລ້ຽງແຂກຊີ້ເດເນາະ. ກະລອງເບິ່ງເນາະວ່າຈະໄດ້ຈັກຕົ້ນເນາະ ໝາກກ້ວຍເນາະ ຈະໄດ້ຈັກເຄືອ ລອງເບິ່ງ ເພາະວ່າເພິ່ນບອກມາຕັດ ກະລອງເບິ່ງວ່າໄດ້ຈັກຕົ້ນ. ຕອນນີ້ມາເບິ່ງບັນຍາກາດກ່ອນເນາະ ອາກາດນີ້ ສວນບ່າວຫີນເນາະ ກະສວນໝາກກ້ວຍ ແລ້ວກະມີອີ່ຫຍັງເກາະ ໝາກກ້ຽງຈັກຕົ້ນສອງຕົ້ນເນາະ ສ່ວນຫຼາຍຈະເປັນໝາກກ້ວຍແຫຼະ ເຕັມໄປແຫຼະ. ໜ້າຈະມີສອງຕົ້ນເນາະ ຕາມທີ່ເພິ່ນບອກເນາະວ່າມີສອງຕົ້ນຊີ້ເດ ໜ້າຈະແມ່ນຕົ້ນນີ້ ນີ້ເນາະ ໜ້າຈະແມ່ນຕົ້ນນີ້ແຫຼະ ແລ້ວກະອີກຕົ້ນໜຶ່ງຢູ່ໃສບຸ ບໍ່ຈື່ ດຽວຈະໂທຖາມເພິ່ນເບິ່ງເນາະວ່າຢູ່ບ່ອນໃດເດ້ເນາະ. ຕົ້ນກ້ວຍລົ້ມໝົດລະ ຕົ້ນກ້ວຍລົ້ມ ອັນນີ້ເປັນຕົ້ນກ້ວຍ ກ້ວຍອີ່ຫຍັງເກາະ ກ້ວຍບໍ່ມີປີນະເນາະ ທີ່ເຄີຍຖາມໄປເນາະ ບໍ່ຮູ້ວ່າເພິ່ນເອີ້ນໝາກກ້ວຍຫຍັງແທ້ເນາະ. ນີ້ກະມາ ຂຶ້ນມາເກັບໝາກກ້ຽງກ່ອນ ນີ້ ໄອ້ ຕ່ຳໆນີ້ເລີຍເນາະ ໂອ້. ດົນລະບໍ່ໄດ້ມາສວນເນາະ ໄດ້ປະມານ 2-3 ອາທິດໄດ້ແຫຼະ ບໍ່ໄດ້ມາເນາະ. ນີ້ ໝາກກ້ຽງ ມາ ເມື່ອເກັບມາແລ້ວເນາະ ລອງຊີມເບິ່ງເນາະ. ເກັບມາແລ້ວຕ້ອງໄດ້ກິນໄດ໋ເນາະ ໄດ້ຊີມເບິ່ງເນາະ ກ່ອນຈະໃຫ້ຄົນອື່ນເນາະ ເຮົາຕ້ອງກິນກ່ອນ ເຮົາເປັນເຈົ້າຂອງເນາະ. ເນື້ອແດງໆແບບນີ້ເລີຍ ນີ້. ຫວານໆເນາະ ບໍ່ສົ້ມບໍ່ຫວານ ບໍ່ຫວານປານໃດ ແຕ່ວ່າມັນກໍບໍ່ສົ້ມເນາະ ພໍດີກິນ ຄົນທີ່ບໍ່ມັກຫວານເນາະ ກໍພໍດີ. ຕົ້ນໝາກຫຼອດເນາະ ຕົ້ນໝາກຫຼອດກຳລັງດອກ ໂອ້ ເປັນຫຼາຍເດີ ດອກ ເບິ່ງຫຼາຍໆນີ້ເນາະ ເຫັນບໍ່ ຂາວໆນີ້ ແມ່ນດອກໝາກຫຼອດເນາະ. ຖ້າເບິ່ງເນາະ ດຽວຮອດຍາມໝາກຫຼອດ ດຽວຊິຖ່າຍໃຫ້ເບິ່ງອີກເນາະ. ໂອ້ ເຫັນບໍ່ ໝາກຫຼອດນີ້ ຖ້າວ່າມັນອອກມານີ້ ມັນຈະເປັນເຄືອງາມເດ້ ມັນອອກມາເປັນແດງໆຊີ້ນະເນາະ ເປັນຕາເບິ່ງ ເປັນຕາສະອອນເດ້. ດຽວຮອດຍາມກ່ອນເນາະ ເພາະວ່າຕອນນີ້ຍັງນ້ອຍ ຍັງດອກຢູ່ເນາະ. ດຽວຮອດຍາມປະມານເດືອນ ຈັກ ເດືອນ 2 ເດືອນ 3 ບໍເນາະ ປະມານນັ້ນແຫຼະບໍ ອັນຍາມໝາກຫຼອດສຸກເນາະ. ດຽວຈະຖ່າຍໃຫ້ເບິ່ງຮອດຍາມນັ້ນເນາະ. ຕົ້ນເລມອນ ໂອ້ ເຫຼືອງໝົດ ຕົ້ນໝາກນາວເນາະ ເຫຼືອງເຕັມຕົ້ນ. ຂາຍບໍ່ໄດ້ ຂາຍບໍ່ອອກເນາະ ບໍ່ມີຄົນຊື້. ເອີຍ ເສຍດາຍເນາະ ເຮັດຫຍັງກິນກໍບໍ່ໄດ້. ຍດາຍໝາກນາວນີ້ເນາະ ຂາຍບໍ່ໄດ້ເນາະ ກໍຄືບໍ່ມີຄົນຊື້ແລ້ວເນາະ ມັນອອກມາບັກຫຼາຍໆ ເຕັມຕົ້ນນີ້. ມາບັດນີ້ ມາຕັດກ້ວຍກັນເລີຍເນາະ ຕັດກ້ວຍໆໆນີ້ກ່ອນ ລົງມາກ່ອນເນາະ. ມາແລ້ວ ໂອ້ ຫັກເບິດ ອຸດສ່າຄ່ອຍໆ ລົງບັກແຮງໆ. ໂອເຄເນາະ ຕອນນີ້ບ່າວຫີນກະແບກກ້ວຍເນາະ ແບກເປົາກ້ວຍນີ້ມາຮອດລົດແລ້ວເນາະ ແລ້ວບັດນີ້ບ່າວຫີນກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ບ່າວຫີນກະກັບກ່ອນ.